ສອງສາມມື້ມານີ້ ບ່າວຂຽວມີພຶດຕິກຳແປກໆ ແມ່ນບໍ່ທຸກຄົນ? ອອກມາໂພສລັວໆເລີຍ ກ່ຽວກັບລັດຖະບານລາວບໍ ກ່ຽວກັບການຈັດຕັ້ງບໍ ກ່ຽວກັບອິນຟູທີ່ເຂົ້າຂ້າງລັດຖະບານລາວ ອິນຟູທີ່ໄປຕໍ່ວ່າໃຫ້ບ່າວຂຽວ ບ່າວຂຽວອອກມາສວນຢ່າງໜັກເລີຍ. ລ່າສຸດບ່າວຂຽວໄດ້ເວົ້າກ່ຽວກັບບ່າວໝໍແຄນ ບ່າວຂຽວໄດ້ໂພສລົງໃນເຟສບຸກຂອງບ່າວຂຽວວ່າ ພວກມີອຳນາດເຮັດກັບບ່າວໝໍແຄນແບບໃດ ຂ້ອຍກໍຈະຕອບໂຕ້ແທນບ່າວໝໍແຄນຢ່າງສະສົມ. ໃນເມື່ອບ້ານເມືອງມີກົດໝາຍ ແຕ່ພວກເຈົ້າບໍ່ໃຊ້ແມ່ນບໍ່? ອັນນີ້ຄືຂໍ້ຄວາມທີ່ບ່າວຂຽວໂພສ. ການເຄື່ອນໄຫວຂອງບ່າວຂຽວກ່ອນໜ້ານີ້ ກະຊິມີພາດພິງເຖິງລັດຖະບານລາວ ເຖິງການຈັດຕັ້ງລາວຢູ່ ແຕ່ກະແບບລະມັດລະວັງ. ແຕ່ວ່າສອງສາມມື້ຫຼັງມານີ້ ບ່າວຂຽວເປີດໜ້າໃສ່ເລີຍ. ພຶດຕິກຳນີ້ແປກໆເນາະທຸກຄົນ. ຫຼືວ່າມີໃຜຢູ່ເບື້ອງຫຼັງບໍ່? ຫຼືວ່າບ່າວຂຽວຂາດສະຕິຂໍ້ຢັ້ງຄິດບໍ່? ຈັ່ງໃດກໍຝາກເຖິງບ່າວຂຽວໃຫ້ທົບທວນຄວາມຄິດໃໝ່ເດີ. ຈັ່ງໃດເຮົາກໍເປັນຄົນລາວ ເປັນລູກຫຼານບ້ານເຮົາ ເປັນຄົນປະເທດດຽວກັນ. ຈັ່ງໃດກໍຄ່ອຍໆເວົ້າຄ່ອຍຈາ ຄ່ອຍໆເຮັດ ຢ່າອອກຕົວແຮງເດີນ້ອງເດີ.